ເຊັນສັນຍາປັບປຸງທາງຫຼວງທ້ອງຖິ່ນໃຫ້ມີຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ ຢູ່ແຂວງຄຳມ່ວນ, ສະຫວັນນະເຂດ ແລະ ສາລະວັນ. ວັນທີ 23 ເມສາ 2026 ໄດ້ຈັດພິທີເຊັນສັນຍາໂຄງການປັບປຸງທາງຫຼວງທ້ອງຖິ່ນ ເພື່ອການເຊື່ອມໂຍງເຊື່ອມຈອດໃຫ້ມີຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ, ສັນຍາ CRRCIP CW 006 ພາຍໃຕ້ໂຄງການ CRRCIP ໂດຍການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍບັນດາທ່ານຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ ແລະ ຕາງໜ້າພະແນກ ຍທຂ ແຂວງສະຫວັນນະເຂດເຂົ້າຮ່ວມ. ທ່ານ ອິນທະປະດາ ສິດທິມໍລະດາ ຫົວໜ້າໂຄງການໄດ້ລາຍງານວ່າ ໂຄງການປັບປຸງທາງຫຼວງທ້ອງຖິ່ນ ເພື່ອການເຊື່ອມໂຍງເຊື່ອມຈອດໃຫ້ມີຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ ພາຍໃຕ້ຊື່ໂຄງການ Climate Resilient Road Connectivity Improvement Project ຫຼື ຂຽນຫຍໍ້ CRRCIV ເຊິ່ງເປັນໂຄງການຂອງລັດຖະບານຕາມແຜນການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນພັດທະນາຂະແໜງ ຍທຂ ໃນການເຊື່ອມໂຍງ ແລະ ເຊື່ອມຈອດດ້ານການຄ້າ, ການຜະລິດ, ການທ່ອງທ່ຽວ, ໂລຈິສຕິກ, ການແກ້ໄຂຄວາມທຸກຍາກ ແລະ ການເຂົ້າເຖິງສາທາລະນຸປະໂພກ ໂດຍການປັບປຸງ ແລະ ຍົກລະດັບທາງຫຼວງທ້ອງຖິ່ນ, ທາງຫຼວງເມືອງ ແລະ ຊົນນະບົດ ໃຫ້ເຊື່ອມຈອດໃສ່ທາງຫຼວງແຫ່ງຊາດ ທີ່ນອນໃນແລວທາງເສດຖະກິດຕາເວັນອອກຕາເວັນຕົກ ລະຫວ່າງ ສສ ຫວຽດນາມ ແລະ ລາຊະອານາຈັກໄທ ໃຫ້ສາມາດສັນຈອນໄດ້ທຸກລະດູ ເປັນຕົ້ນ ເຊື່ອມກັບທາງຫຼວງແຫ່ງຊາດເລກທີ 1, 8, 9, 11, 12, 13S, 15 ແລະ 20 ທີ່ນອນໃນແຂວງຄຳມ່ວນ, ສະຫວັນນະເຂດ ແລະ ສາລະວັນ. ການຈັດຕັ້ງປະຕິບັດປະມູນຈັດຊື້ຈັດຈ້າງພາຍໃນໂຄງການ ແມ່ນຈະນຳໃຊ້ການປະມູນແບບເປີດກວ້າງພາຍໃນ NCB ຕາມລະບຽບປະມູນຈັດຊື້ຈັດຈ້າງທີ່ເປັນມາດຕະຖານຂອງກະຊວງການເງິນ ແລະ ທະນາຄານໂລກ, ໂດຍຜູ້ຊະນະຄືບໍລິສັດ ລາວມີໄຊ Construction Co Ltd ໃນໄລຍະສັນຍາວຽກປັບປຸງ 2 ປີ ແລະ ບູລະນະຮັກສາ 3 ປີ, ລວມເປັນ 5 ປີ.